ໂອເຄພີ່ນ້ອງເນາະ ມີແຕ່ວ່າເມື່ອວານນີ້ເຈົ້າເວົ້າວ່າອັນນັ້ນບໍ່ ອັນຫວດໜຶ້ງເຂົ້າບໍ່ມີຊັ້ນບໍ່? ໂດຍ. ໃຊ້ຫວດເກົ່າເຈົ້າ? ຈັກ ເຈົ້າເອົາຫຍັງໜຶ້ງ? ຖິ້ມແລ້ວ. ຖິ້ມແລ້ວ? ໂດຍ. ໂອ້ຍ ພີ່ນ້ອງເນາະ ເອົາ ກໍມີແຕ່ວ່າ ຢືມຫວດອັນນັ້ນ ຫວດອັນນັ້ນ. ຢືມຫວດໃຜລະ? ຊາວສີ່ດອກແຄ. ຢືມຫວດຊາວສີ່ດອກແຄ. ໂດຍ. ໂອເຄ ເອົາ ມີແຕ່ວ່າຊື້ມາໃຫ້ໃໝ່ເດີ ໂຕນີ້ເດີ. ໂດຍ. ພໍໄດ້ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເນາະ. ໂດຍ. ເອົາມີໝີ່ນຳ ພໍໄດ້ຕົ້ມເດີ. ໂດຍ. ໂອເຄ ເອົາລະ ໃຫ້ແມ່ເຈົ້າ ໂອເຄ. ໂດຍ ແພດມາແລ້ວວະ? ຮະ? ແພດມາ. ແພດມາ ໝໍສັກຢານີ້ບໍ່? ໂດຍ. ໝາກມ່ວງຂຶ້ນມາ ຂ້ອຍບໍ່ໄດ້ກິນອີ່ຫຍັງເລີຍ. ນີ້. ໂດຍ ເຂົາໃສ່ເຫຼັກ ເບິ່ງໄດ້ ໃສ່ເບິ່ງຫັ້ນລະ. ນີ້ເປັນແປວນີ້. ໂອ້. ມັນຂໍ້ຕໍ່ນີ້. ແຂນເຈົ້າຫັກຊັ້ນບໍ່? ໂດຍ. ຕົກກົກໝາກມ່ວງ. ມັນຂຶ້ນ ຂ້ອຍພອດແລ້ວບໍ່ນັ້ນ. ລົງໄປລາມເຫຼັກ. ໂດຍ. ລາມເຫຼັກໃສ່ແຂນນີ້. ໂດຍ. ເຂົາໃສ່ແລ້ວ ແລ້ວເຂົາໃສ່ແລ້ວເຂົາເອົາອອກ. ໂອ້ຍ ເອົາອອກແລ້ວ ຂ້ອຍຈະຫາຍ. ບໍ່ ປະມານຈັກເດືອນ ຈັກປີລະ? ສາມເທື່ອໄປໂຮງພະຍາບານ. ຈັກປີເພິ່ນເອົາເຫຼັກອອກ? ຈັກປີ ໄດ້ 2 ອາທິດກໍເຂົາເອົາອອກແຫຼະ. 2 ອາທິດແລ້ວເພິ່ນເອົາເຫຼັກອອກ. ໂດຍ. ບັດເອົາອອກນີ້ເດ້ ເຈັບ. ຍັງແບບນີ້ນະ ໄປເປົ່າອີກ. ໄປເປົ່ານັ້ນ ເປົ່າອີກ. ເປົ່ານຳ. ໂດຍ. ຄັນເປົ່າກະຂຸດແຫຼະແຂນມັນ. ນີ້ກະໄປສະຫວັນເຂົາໃສ່ຫຍັງ ມັນບໍ່ໄດ້ຂຸດ. ໂອ້ ຄືແມ່ຊີນີ້ແຫຼະ ຂ້າງກະດູກ ກະດູກກະເບື້ອງນີ້ ນີ້ກະເບື້ອງນີ້. ມືເຂົາຈົນແບບນີ້. ໄປແນວນັ້ນເລີຍ. ມືເຂົາຈົນແບບນີ້ ແມ່ເຖົ້າເຮັດແບບນີ້ໜຶ່ງ ຊ່ອງນີ້ໄດ້ເລີຍ. ມີແຕ່ ມາພີ່ນ້ອງເອີຍ ຊິແມ່ນຢູ່ໝ່ອງນີ້ບໍ່ ນ້ອງເພິ່ນຊີ້ບອກວ່າຈະປຸກເຮືອນປຸກຊານ ສົງໄສຈະແມ່ນໝ່ອງນີ້ແຫຼະ ຕາມເບິ່ງເນາະ ຢູ່ໝ່ອງກົກຂະໜູນ ຫຼືວ່າຕົ້ນໝາກມີ້ນີ້. ໂອ້ຍ ເຂົາວ່າໄດ້ປຸກຢູ່ອັນເທິງອັນກົກຕົ້ນຂີ້ເຫຼັກນີ້ ຄັກເລີຍພີ່ນ້ອງເອີຍເນາະ. ເອົ້າ ແມ່ນຢູ່ບໍ່ລະ? ສະບາຍດີ. ຢູ່ໝ່ອງນີ້ບໍ່ ທີ່ເຈົ້າອັນເວົ້ານະ ວ່າອັນຊິລັນດິນລົງມາຖົມຢູ່ໝ່ອງນີ້ບໍ່? ໂດຍ. ມັນເຈົ້າເດ້ຊະເນາະ. ວ້າ ເຮີ້ຍ ເສຍດາຍໃດ ເຫັນວ່າກະ ເອົາມັນແລ້ວ. ຮະ? ເອົາກໍເອົາບໍ່ຫຼາຍ ໜ້ອຍດຽວ. ເອົາຈາກໃສລົງມານີ້? ເອົາຄາກົກໄມ້ຂີ້ເຫຼັກມາ. ຄາກົກຂີ້ເຫຼັກລົງມາພີ້ບໍ່? ໂດຍ. ມາຖົມແຖວນີ້? ໂດຍ ມາຖົມແຖວນີ້. ອໍ ແຕ່ວ່າປຸກນີ້ກໍໃຫ້ມັນພົ້ນໄດ້ເດີ ສາຍໄຟແຮງສູງນີ້ເດີ. ໂດຍ ໃຫ້ຫຍັບເຂົ້າມາດິນທາງເຮົາພີ້ແຫຼະ. ຢູ່ນີ້ເນາະ. ແມ່ນ ເພາະວ່າຈາກເສົາໄຟອອກໄປ ມັນມີຫຼັກມັນຢູ່ດອກພີ່ນ້ອງເອີຍ ທີ່ວ່າເປັນຂອງລັດຂອງຫຼວງ. ໂດຍ. ເພາະວ່າເວລາເພິ່ນຂະຫຍາຍທາງ ຫຼືວ່າເຮັດເສັ້ນທາງໃໝ່ເພີ່ມອີກນີ້ ເພິ່ນຊິໄດ້ຮື້ເຮືອນອອກໄດ້ ກຳຈະປຸກເລີຍໄປ ຮື້ອອກໄດ້ເນາະ. ໂດຍ. ບໍ່ໄດ້ເດ້ເຮີ້ຍ. ເພາະສະນັ້ນແລ້ວລະໃຫ້ອອກຫຍັບເຂົ້າມາທາງໃນພີ້ ເພາະວ່າທາງນີ້ແມ່ນໆເບິດເດ້ພີ່ນ້ອງເອີຍ ດິນດອນຕອນຫຍ້າຂອງນ້ອງເພິ່ນກໍແມ່ນເບິດ. ຖ້າວ່າເອົາດິນໃນສ່ວນໂຕນີ້ລົງມາ ລັນລົງມາຖົມແຖວນີ້ ປຸກຢູ່ໝ່ອງນີ້ນັ້ນ ໂອເຄເລີຍແຫຼະ ຄັກຢູ່. ໂດຍ. ເນາະ ສູງໆແດ່ໜ້ອຍໜຶ່ງ ສູງແດ່ໜ້ອຍໜຶ່ງແຫຼະ ໜຶ່ງມາທຳເລມັນໄດ້ນະພີ່ນ້ອງເອີຍ ຄ່ອຍໄປຝັ່ງຕົງຂ້າມບາດນີ້ ຍາມໝອກຂຶ້ນ ຍາມເຊົ້າໜ້າໜາວເນາະ. ໂດຍ. ໂທ້ ຂະໜົວຢູ່ແຫຼະ ຄັກແລ້ວພີ່ນ້ອງເອີຍເນາະ. ເອົາ ເພິ່ນເອົາຫຍັງລົງມາໃຫ້ນະ? ເພິ່ນໃຫ້ເສື້ອ. ໂອ້ ອັນນີ້ ເພິ່ນແຈກເສື້ອຜ້າບໍ່? ໂດຍ. ໃຜເດ້ ລາວ ອັນ ລາວເຮົານີ້ບໍ່ ຫຼືວ່າຫວຽດ? ຄົນຫວຽດ. ຄົນຫວຽດ. ໂດຍ. ໂອ້ ເພິ່ນມາແຕ່ຫວຽດພຸ້ນ. ເດ້ພີ່ນ້ອງເອີຍ ພາກັນເລືອກງ່ວຍໆຢູ່. ໃຈດີນີ້ ໃຈອ້າຍລາວກໍໄດ້. ໃຈດີ ສອງເທື່ອສາມເທື່ອແລ້ວ ລາວໃຫ້. ບໍ່? ໂດຍ. ເອົາ ອະນຸໂມທະນາບຸນນຳກັນເດີ ອ້າຍຫວຽດເດີ. ນີ້ແຫຼະພີ່ນ້ອງເອີຍ ແບ່ງປັນເນາະ ນ້ຳໃຈ ລາວກໍ ມີກະມາແບ່ງໃຫ້ ເສື້ອຜ້າພໍໄດ້ໃສ່ໄປໄຮ່ໄປສວນເນາະ. ໂດຍ ກະຖືວ່າ ໂອ້ຍ ພີ່ນ້ອງເອີຍ ຊ່ວງນີ້ຈຳເປັນຕ້ອງໄດ້ປ່ຽນເສື້ອຜ້າຫຼາຍແລ້ວ. ແມ່ນ ມັນຮ້ອນເນາະ. ຕ້ອງໃສ່ຫຼາຍເດ້ ບໍ່ແມ່ນຫຍັງ ຖ້າໃສ່ນ້ອຍໆນີ້ມັນຮ້ອນ ຖ້າໃສ່ຫຼາຍນີ້ເຢັນເນາະ ເຫື່ອອອກເນາະ. ມື້ນີ້ບໍ່ໄດ້ໄປທາງໃດມື້ນີ້? ເປັນຈັ່ງໃດ ຊ່າງເພິ່ນມາບໍ່ມື້ນີ້? ມາຢູ່. ໃຄຢູ່ ຊັ້ນກໍວ່າເພິ່ນມາ ອຸ່ນໃຈຢູ່. ໃກ້ລະ ຊິໄດ້ໃຊ້ລະ. ເຈົ້າວ່າມື້ອື່ນຊິຢຸດ ຈັກໜ່ວຍເນາະ. ຕາຍ ຊິບໍ່ໄດ້ລຸ້ນອີກ ຊິບໍ່ໄດ້ບາດນີ້. ຫ້ອງນ້ຳກໍເປັນເດືອນ. ຈັກຊິວ່າແນວໃດພີ່ນ້ອງເອີຍ ກະຄືຮູ້ຫັ້ນແຫຼະເນາະ. ທາງບ່າວຕູນກໍບໍ່ຢາກເວົ້າໃດ ຂະໜາດອັນນ້ອງກອງມີເພິ່ນຕິແດ່ພັດບໍ່ໄດ້. ວ້າຍ FC ເພິ່ນບາງຄົນເພິ່ນບໍ່ເຂົ້າໃຈໃນອ້າຍຖາມມື້ນັ້ນ ເພິ່ນວ່າ ບ່າວຕູນຄືໄປຕິນ້ອງກອງມີວ່າຊັ້ນ. ບໍ່ແມ່ນພີ່ນ້ອງເອີຍ ບ່າວຕູນບໍ່ໄດ້ຕິນ້ອງເພິ່ນດອກ ບ່າວຕູນກໍຕິຊ່າງພຸ້ນແຫຼະ ທີ່ເພິ່ນເຮັດໃຫ້ນ້ອງເພິ່ນບໍ່ດີ. ໂດຍ ບາງຄົນກໍວ່າຕິລຸງເຮີມ ລຸງກໍບໍ່ຮູ້ເນາະ. ເຮົາກໍບໍ່ຮູ້ວ່າຊ່າງລາວເປັນແນວນີ້ແນວນັ້ນ. ແມ່ນ ຄືແບບນີ້ເຮົາຮູ້ແລ້ວ ລາວຍັງ ຖ້າເທື່ອໜ້າຍັງເອົາອີກກໍຜິດເຮົາແນວນີ້ເນາະ. ຖືກຕ້ອງ ແຕ່ນີ້ເຮົາເຫັນແລ້ວ ເທື່ອໜ້າເຮົາກໍຈື່. ບໍ່ເອົາແລ້ວລອບໜ້າ. ບໍ່ເອົາແລ້ວ. ເຮົາກໍຊິໄດ້ຮ່ວມງານນຳກັນຄັ້ງດຽວເທົ່ານັ້ນແຫຼະ. ໂດຍ ແມ່ນບໍ່ລະ? ເພາະວ່າເຮົາກໍເຫັນສີໄມ້ລາຍມືແລ້ວເດ້. ພໍ່ນ້ອງລ້ຽງລາວເອົາ ລາວກໍບໍ່ຮູ້ຄືກັນ. ແຕ່ໄດ້ຍິນເພິ່ນຊ່າງວ່າເຮັດວັດເຮັດຫຍັງກໍເຄີຍເຫັນຢູ່ລາວເຮັດ. ແຕ່ວ່າບັດເຮັດນຳເຮົາເປັນແນວນີ້ເນາະ. ໂອ້ ຊ່າງອັນນີ້ເພິ່ນເຄີຍໄປເຮັດນັ້ນໃຫ້ຢູ່ວັດຢູ່ວາພຸ້ນນະ. ໂດຍ ລາວເວົ້າລາວເຄີຍຢູ່ ເຮັດຢູ່ວັດ. ພໍ່ນ້ອງລ້ຽງກໍເຄີຍເຫັນຢູ່. ເຫັນທີ່ເພິ່ນເຮັດນີ້ບໍ່? ຄິດວ່າເພິ່ນຊິເຮັດດີ ແຕ່ບໍ່ຮູ້ວ່າເພິ່ນເຮັດແນວນີ້ເນາະ. ເນາະ ກຳອອກມາແນວນີ້ກໍບໍ່ຈັກເດ້ຕິ. ໂດຍ ແມ່ນແຫຼະ ແມ່ນຄວາມແຫຼະ ເຮັດໃດໆ ພີ່ນ້ອງເອີຍ. ກະຫຼັກໆເລີຍກະແມ່ນແລກໆເນາະ ແລກໆແມ່ນພໍ່ນ້ອງລ້ຽງເນາະ ຫຼືວ່າທາງອ້າຍເຈົ້ານີ້. ໂດຍ ເພິ່ນໄປຕິດຕໍ່ຊ່າງມາແມ່ນບໍ່? ໂດຍ ຕອນນັ້ນນ້ອງໄປຖາມຢູ່ບ້ານກິງຢາງ ເຂົາກໍຄາວຽກເຮັດເຮືອນໝົດ. ອໍ ເວລາທາງລຸງເຮີມກໍໄປຖາມຢູ່ບ້ານສະກີ ບ້ານດົງ ກໍລາວວ່າຄາວຽກໝົດ. ກໍເລີຍໃຫ້ພໍ່ນ້ອງລ້ຽງໄປຖາມເບິ່ງ. ບັດນີ້ລະພໍ່ນ້ອງລ້ຽງລາວໄປພົບຜູ້ນີ້ ເພິ່ນວ່າ ພໍ່ນ້ອງລ້ຽງວ່າລາວເຮັດເປັນຢູ່ ລາວເວົ້ານັ້ນ. ໂດຍ ຜູ້ນີ້ເວົ້າວ່າເຮັດເປັນ. ບັດນີ້ພໍ່ນ້ອງລ້ຽງເລີຍໃຫ້ມາເວົ້າທາງລຸງເຮີມ ກໍເລີຍວ່າຊິວ່າຈັ່ງໃດ. ໂດຍ ຜູ້ໃດກໍບໍ່ຜິດ ບໍ່ຮູ້ຈັກໝົດເນາະ. ບັດນີ້ເຮົາເຫັນແລ້ວແຫຼະ. ເອົາ ກະໃຫ້ຖືຊະວ່າຈ້າງໃນຄັ້ງນີ້ ໂດຍ ເນາະ ຫຼືວ່າທາງໃຜກໍຕາມ ພີ່ນ້ອງເອີຍ ກໍຖືໃຫ້ຄິດຊະວ່າເອົາເປັນບົດຮຽນຊະ. ໂດຍ ເນາະ ໃຫ້ເປັນບົດຮຽນຊະ. ເພາະວ່ານີ້ແຫຼະພີ່ນ້ອງເອີຍ ການຈະສ້າງເຮັດນັ້ນເຮັດນີ້ ກໍຄືທາງອ້າຍວ່າ ຖ້າວ່າໜຶ່ງ ຖ້າວ່າສ້າງແບບວ່າເຮົາບໍ່ໄດ້ຮ່ວມງານນຳກັນ ຫຼືວ່າເຮົາຍັງບໍ່ເຄີຍຈ້າງເພິ່ນນີ້ ທາງອ້າຍນີ້ຊິບໍ່ຄ່ອຍຢາກຄັກໃນໃຈປານໃດ. ໂດຍ ຖ້າວ່າຊ່າງຄົນທີ່ເຮົາເຄີຍຈ້າງ ຄົນທີ່ເຮົາເຄີຍຮ່ວມງານ ຫຼືວ່າເຄີຍເຫັນສີໄມ້ລາຍມືເພິ່ນແລ້ວນະ ກະເຮົາກໍຢາກຈ້າງ. ໂດຍ ແລະມັນຄຸຍກັນງ່າຍ ແບບ ໂດຍ ເຮົາຕິໄດ້ຫັ້ນນະເນາະ ແບບວ່າເພິ່ນກໍມາຮັບຈ້າງ ຫຼືວ່າຫາວຽກເຮັດ ຢາກໄດ້ເງິນນຳເຮົາເນາະ. ໂດຍ ເພາະວ່າຄືເຮົານີ້ເປັນຄົນວ່າຈ້າງນີ້ ຫຼືວ່າເປັນຜູ້ຈ້າງ ເຮົາກະແນ່ນອນແຫຼະ ມັນກະສາມາດຕິຕຽນໄດ້ ຫຼືວ່າບໍ່ຄັກໝ່ອງໃດ ບໍ່ງາມໝ່ອງໃດ ເຮົາກະຕິເອົາ ເພາະວ່າເຮົາເປັນຄົນເສຍເງິນເດ້ ແມ່ນບໍ່ລະ? ຖ້າວ່າເຈົ້າເຮັດບໍ່ຖືກຕາມທີ່ຈຸດປະສົງທີ່ເຮົາຢາກໄດ້ ເຮົາສາມາດປ່ຽນໃໝ່ກໍໄດ້. ຫາກແຕ່ວ່າທັງນີ້ແລະທັງນັ້ນລະກະຕ້ອງລົມກັນ ກ່ອນຈະລົງມືເຮັດ ກ່ອນຈະລົງມືທຳ. ໂດຍ ໃນເມື່ອເຮົາຄຸຍກັນລົງເປັນເອກະສານແລ້ວ ໂອເຄ ບາດນີ້ໃນເມື່ອເພິ່ນເຮັດແລ້ວ ມັນບໍ່ຖືກບໍ່ງາມ ເຮົາຕິຕຽນເອົາ. ໂດຍ ຫັ້ນນະ ແ ຕ່ອັນນີ້ກໍຄືຮູ້ແຫຼະພີ່ນ້ອງ ມັນລົດ ປູ້ ຊ່າງກໍຊ່າງອັນເອົາໃຈຜູ້ດຽວ ມັນລົດບໍ່ຄັກປານໃດເນາະ. ໂດຍ. ທັງທີ່ບໍ່ຕູນເຄີຍຮັບເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ ແລະ ໄດ້ເຄີຍຈ້າງ. ມາ ພີ່ນ້ອງເອີຍ ຕັດພາບອີກບາດນີ້ເນາະ ຫຼັງຈາກທີ່ທາງບໍ່ຕູນໄດ້ໂອ້ລົມກັບທາງນ້ອງກອງມີ ເລື່ອງເວົ້າຮອດເລື່ອງຊ່າງພີ່ນ້ອງ ແຕ່ພັດໂທລະສັບບໍ່ຕູນພັດຮ້ອນ ມັນຕັດໄປ ກໍເລີຍຢຸດຕິໄວ້ກ່ອນເນາະ. ແລ້ວພໍດີທາງບໍ່ຕູນເພື່ອເປັນການບໍ່ເສຍເວລາ ກໍທາງບໍ່ຕູນຈະ ອັນນີ້ພີ່ນ້ອງເອີຍ ມາຫາທາງຜູ້ສາວນ້ອຍກ່ອນ ທາງນ້ອງໃຈດີເນາະ. ຫາກໍເລີກຮຽນບໍ່ນາງ ຮະ? ຫາກໍເລີກຮຽນເນາະ. ອັນໃດ? ເອົາ ພໍດີທາງ ເຫັນທາງແມ່ເຈົ້າວ່າ ເອົາລະ ໜີບໄມແດ່ນະ. ໂອເຄ ພີ່ນ້ອງ ບໍ່ຕູນຢ້ານ ພີ່ນ້ອງ ຢ້ານໂທລະສັບບໍ່ຕູນອັນນີ້ ອັນວ່າຢ້ານມັນຮ້ອນ ບໍ່ແມ່ນຫຍັງເນາະ. ເອົາ ປ້າ ແກ້ວບໍ່ເຮີ້ຍນີ້? ໂດຍ. ແກ້ວແຕກບໍ່ນີ້? ໂດຍ. ນີ້ ແກ້ວແຕກ. ຖືກຕີນເພິ່ນອີກ ເນາະ. ເອົາ ສຳບາຍດີພີ່ນ້ອງແດ່ລະ. ໂອເຄ ເປັນຈັ່ງໃດຄືເຫງົາໆແທ້ມື້ນີ້? ຄືເຫງົາແທ້ມື້ນີ້? ຮະ? ບໍ່ໄດ້ເຫງົາ. ກິນເຂົ້າແລ້ວບໍ່? ກິນແລ້ວ. ກິນຫຍັງ? ໝາກມີ ນົກມີ. ໝາກມີ. ອໍ ໝາກມີ. ໝາກມີສຸກ. ບໍ່ແມ່ນ ເຂົ້າຕົ້ມ. ໝາກມີຕົ້ມ. ກໍນຶກວ່າໝາກມີສຸກນະ. ເອົາໝາກມີສຸກນີ້ ອັນນັ້ນແຊບເດ້ ໝາກມີສຸກ. ຕົ້ມໝາກມີນຽນນີ້ບໍ່? ໂດຍ. ໂອ້ ໂອເຄພີ່ນ້ອງເນາະ ມີແຕ່ວ່າເມື່ອວານນີ້ເຈົ້າເວົ້າວ່າອັນນັ້ນບໍ່ ອັນຫວດໜຶ້ງເຂົ້າບໍ່ມີຊັ້ນບໍ່? ໂດຍ. ໃຊ້ຫວດເກົ່າເຈົ້າ? ເຈົ້າເອົາຫຍັງໜຶ້ງ? ຖິ້ມແລ້ວ. ຖິ້ມແລ້ວ. ໂດຍ. ໂອ້ຍ ພີ່ນ້ອງເນາະ ເອົາ ກໍມີແຕ່ວ່າ ຢືມຫວດອັນນັ້ນ ຫວດອັນນັ້ນ. ຢືມຫວດໄປລະ 24 ດອກແຄ. ຢືມຫວດ 24 ດອກແຄ. ໂດຍ. ໂອເຄ ເອົາ ມີແຕ່ວ່າຊື້ມາໃຫ້ໃໝ່ເດີ ໂຕນີ້ເດີ. ໂດຍ. ພໍໄດ້ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເນາະ. ໂດຍ. ເອົາ ມີໝີ່ນຳ ພໍໄດ້ຕົ້ມເດີ. ໂດຍ. ໂອເຄ ເອົາລະ ໃຫ້ແມ່ເຈົ້າ. ໂອເຄ ເອົາບໍ່ຖົງ ເອົາ ກະຄືທັງອັນນີ້ ທັງບໍ່ຕູນກະໄດ້ຮັບປາກມື້ວານນີ້ເນາະ. ໂດຍ. ວ່າຈະຊື້ຫວດໜຶ້ງເຂົ້າ ເພິ່ນເອີ້ນຫວດເບາະ? ໂດຍ. ອັນໂຕໜຶ່ງນັ້ນ ບ້ານເຮົາເອີ້ນວ່ານີ້ນະ. ຮະ? ລວດ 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 ລວດເນາະ. ໂດຍ. ຫວດ. ໂດຍ. ບ້ານເຂົາເອີ້ນອັນໂຕກະດານແດງໜຶ່ງ. ເອົາ ພໍໄດ້ໜຶ້ງເນາະ. ໂດຍ. ກະນີ້ແຫຼະພີ່ນ້ອງ ໄປແຊ່ນ້ຳໄວ້ກ່ອນເດີ. ໂດຍ. ໃຫ້ລ້າງທຳຄວາມສະອາດກ່ອນ ໃຫ້ມັນ ໄມ້ມັນອັນນັ້ນກ່ອນ ໃຫ້ໄມ້ມັນອົມນ້ຳອີ່ມໂຕ ແລ້ວກະລ້າງຂີ້ຝຸ່ນຂີ້ຫຍັງມັນອອກ. ໂດຍ. ໄປແຊ່ໄວ້ກ່ອນກໍໄດ້ ໄປ ຢ້ານວ່າຢາກໃຊ້ຍາມຊ່ວງແລງໆ ແຊ່ໄວ້ກ່ອນ. ອັນໂຕໜຶ່ງນະມ້ວຍເນາະ. ໂດຍ. ອັນໂຕທີ່ວ່າອັນເຮົາຊິກບໍ່ໄດ້ນີ້ເນາະ. ໂດຍ. ອັນໂຕນຳໄມ້ກະລ່າມປີ້ນ ອັນນັ້ນກະໄຣ ໄຣ. ໂດຍ. ໂຕນີ້ກະລວດ ລວດ. ໂດຍ. ລວດ ໄຣ. ໂດຍ. ລວດ ໄຣ ກະໄຣ. ເອີຍ ເນາະ ພີ່ນ້ອງເອີຍ. ເອົາເຈາະໃນກັນ. ເອົາ ກະພໍດີແຫຼະ ທາງບໍ່ຕູນຈະຖາມຕໍ່ ດີດີ ທາງໝໍຍາມາແຈ້ງຂ່າວດີອີກບໍ່ລະ? ເພິ່ນແຈ້ງຂ່າວດີອີກບໍ່ ຫຼືວ່າແນວໃດ? ເອົາ ເພິ່ນບໍ່ໄດ້ເຂົ້າໃຈ ວ່າທາງບ່າວຍາວເພິ່ນມາແຈ້ງຂ່າວດີງົບເຮັດເຮືອນເຈົ້າບໍ່? ໂດຍ. ເທົ່າໃດນະນາງ? ຮະ? ແຕ່ມື້ວານນີ້ ແຕ່ມື້ວານນີ້. ເອົ້າ ອັນບ່າວຍາວເອົາເງິນໃຫ້ຫຍັງໃຫ້ເຈົ້າຊະ? ເງິນແຕ່ມື້ວານນີ້ໃຫ້ລາວເອົາໄວ້ເດ້ ລາວວ່າຊິຊື້ເສົາເຮືອນ. ອໍ ໄປຊື້ເສົາເຮືອນ. ໂດຍ. ເສົານີ້ ເສົາເຮືອນໃໝ່ນີ້ບໍ່? ໂອເຄ. ເຄ ໂອ້ຍ ຕົບມືຊົມເຊີຍກ່ອນພີ່ນ້ອງເອີຍ ດີໃຈນຳຫຼາຍໆເນາະ. ໄປລວກສູ່ເພິ່ນກິນຊະ ລວກສູ່ລູກຊາຍເຈົ້າກິນໂລດໄປ ບໍ່ຍາກດອກ ດຽວເຮົາລົມກັບນ້ອງໃຈດີກໍໄດ້. ໄປລວກສູ່ເພິ່ນກິນໂລດ. ຕອນບ່າຍໄປຮຽນບໍ່? ເພິ່ນຢຸດບໍ່? ເອົາ ອ້າວ ຂ້ອຍຄິດວ່າມື້ນີ້ເຂົາບໍ່ໄດ້ໄປຮຽນນະ. ລາວບ່າວກໍຍັງເວົ້າຢູ່ ຂ້ອຍຍັງເວົ້າຢູ່ ຕົວະລາວບ່າວເດ້ ໃຈດີນີ້ວ່າ. ເອີຍ ຂ້ອຍຕົວະ ຂ້ອຍເວົ້າໝົດທີມງານຂອງອ້າຍ ໝົດທຸກຄົນ. ບໍ່ແມ່ນຫຍັງພີ່ນ້ອງເອີຍ ເບິ່ງ ບ່າວຕູນ ຂໍອະນຸຍາດເດີພີ່ນ້ອງເດີ. ອັນບ່າວຕູນ ອັນນັ້ນ ເຫັນນ້ອງເພິ່ນເວົ້າມື້ວານນີ້ ບໍ່ໄດ້ ລາວບ່າວບໍ່ໄດ້ໄປຮຽນໃດມື້ອື່ນນີ້. ຂ້ອຍກັບນ້ອງກັນຈິງນະ ຂ້ອຍເວົ້າສອງຄົນ ແລ້ວຂ້ອຍວ່າບໍ່ຮຽນ ແລະເມື່ອຕອນເຊົ້ານະ ໄດ້ຍິນນ້ອງລ້ຽງວ່າເຂົາຮຽນ ຂ້ອຍວ່າບໍ່ຮຽນເຈີ ນ້ອງລ້ຽງວ່າເຂົາຮຽນຄືກັນ ບັດນ້ອງຊິກິງອີກວ່າເຂົາຮຽນ ໄປຮຽນຄືກັນ. ໂອ້ຍ ເຈົ້າແຫຼະເວົ້າມື້ວານນີ້ເນາະ ວ່າສາວຄູອັນເພິ່ນມາຫຍັງ ມາລາຍຊື່ໃຊ່ບໍ່? ໂດຍ ໂອ້ ຕອນແລກນີ້ເຂົາຮຽນ ລືມແລ້ວ ເຂົາຮຽນ. ຕົວະລາວບ່າວເນາະ. ຕອນແລກນີ້ ອັນນັ້ນແພດມາ ເຂົາວ່າບໍ່ໄດ້ຮຽນ ຕອນແລກເຂົາວ່າຄູຊິຈະໄປວັດ ຄູວ່າຮຽນອີກແລ້ວ. ສະຫຼຸບແລ້ວນີ້ ຕອນແລງນີ້ເພິ່ນຮຽນບໍ່? ໂດຍ ຮຽນອີກ. ໂອ້ຍ ມື້ອື່ນເດ້? ມື້ອື່ນບໍ່ຮູ້ຄືກັນ. ມື້ອື່ນນີ້ຍັງບໍ່ຮູ້ເນາະ ແຕ່ວ່າຕ້ອງໄປຟັງຊ່ວງແລງນີ້ ຖ້າວ່າເພິ່ນບໍ່ໃຫ້ຮຽນກໍແມ່ນເພິ່ນຊິບອກເນາະ. ໂດຍ. ມື້ວານນີ້ເພິ່ນບອກກັບບ່າວຕູນວ່າ ນາຍຄູເພິ່ນຊິມາ ອັນ ຈົດໃບໄປວັດຢູ່ບ້ານສະກີ ຄູກໍວ່າ ແລ້ວເພິ່ນວ່າມາມື້ເຊົ້ານີ້ໄປໃສ ເຫັນແຕ່ພໍ່ກັບແມ່ເຈົ້າຕີຝາເຮືອນຕຶ້ມໆຢູ່ ຖາມວ່າໄປໃສ ໄປໂຮງຮຽນວ່າຊັ້ນ. ເອົ້າ ຂ້ອຍນະວ່າໃສ່ເສື້ອຢູ່ເຮືອນ ວ່າຊິກິນເຂົ້າ ແຕ່ເຫັນນ້ອງນະວອງກັບນ້ອງຜູ້ຍິງແຫຼະ ພໍລາວໄປສົ່ງໄປຮຽນ ລາວໄປຮຽນ ຂ້ອຍໄປຮຽນຄືກັນ ຂ້ອຍກັບນ້ອງຮຽນ ນ້ອງລ້ຽງໄປຮຽນຄືກັນ. ອັນວ່າເຈົ້າເວົ້າມື້ນັ້ນນັ້ນ ໃຜເປັນຄົນບອກວ່າ ມື້ວານ ມື້ນີ້ບໍ່ໄດ້ໄປຮຽນ ໃຜເປັນຄົນບອກ? ກໍຢ້ານບໍ່ໄດ້ຍິນ ໄດ້ຍິນຜິດ. ໂອ້ ດຽວແລ້ວ ແຕ່ວ່າກໍໄດ້ຍິນຜິດຄືກັນເດ້. ເນາະ ແຕ່ຈິງວ່າເຂົາບໍ່ຮຽນຄືກັນ. ນຶກວ່າສາວຄູເປັນຄົນບອກ ນຶກວ່ານາຍຄູເປັນຄົນບອກ ບໍ່ແມ່ນບໍ່? ລາວບອກຕອນແລກ ລາວວ່າຕອນແລກບໍ່ໄດ້ຮຽນ. ເພິ່ນບໍ່ໄດ້ບອກວ່າຕອນເຊົ້າ. ໂດຍ. ຫາກແຕ່ວ່າ ຕອນເຊົ້າຮຽນ ແຕ່ວ່າກໍປ່ຽນອີກແລ້ວແມ່ນບໍ່? ຕອນແລງນີ້ໄດ້ໄປແມ່ນບໍ່? ໂດຍ ແພດມາແລ້ວວ່າ. ຮະ? ແພດມາ. ແພດມາ ໝໍສັກຢານີ້ບໍ່? ໂດຍ. ໂອ້ຍ ພາສາໄທເດ້ຫຼ້າເອີຍນະ ແພດນະ. ຢາຫຍັງນະ? ພາສາໄທໂລດເດ້. ໂອ້ ແພດມາເພິ່ນວ່າ ທ່ານແພດທ່ານໝໍເນາະ. ລາວເຮົາກໍເອີ້ນຄືກັນ ແຕ່ວ່າເພິ່ນມາຫຍັງ? ບໍ່ຮູ້ຄືກັນ ເອົາມາສັກເນາະ. ເອົ້າ ຊ່າງເວົ້າແທ້ບາດນີ້. ຂ້ອຍກໍບໍ່ຮູ້ ຮູ້ແຕ່ວ່າແພດເພິ່ນມາ ເພິ່ນຊິມາສັກຢາເຈົ້າແລ້ວນະ. ເພິ່ນຊິມາສີດຢາເຈົ້າແລ້ວນະ. ແລ້ວ ໃຈດີຊິດີໃຈ ຂ້ອຍໄດ້ເຊົ່າເຮືອນແລ້ວ. ບໍ່ ດີໃຈແຮງ. ໂອ້ຍ ບໍ່ນະ ທາງລາວບ່າວຖາມປະເດັນໂຕທີ່ວ່າແພດເພິ່ນມານີ້ ເພິ່ນມາຫຍັງ? ເພິ່ນມາກວດນັກຮຽນບໍ່? ໂດຍ ຂ້ອຍກໍບໍ່ຮູ້ຄືກັນ. ໂອ້ຍ ແພດຊິມາ ມັນເດີນຢາງ ຖືກຢາງໜ້າຜາກ. ແຕ່ນ້ອຍເພິ່ນບໍ? ໂດຍ ສ່ຳນີ້ມັນເດີນຢາງ. ຖືກຕາ ບໍ່ ແປວເປັນແປວ ໂຍເນາະ ກໍທຳມະດາແຫຼະ ຍັງນ້ອຍເດ້. ຂ້ອຍຍັງຈຳນະ. ຈຳບໍ່? ຈຳໄດ້ບໍ່? ໜັງກະຕິວບໍ່ຖືກອັນໜ້າຜາກເຈົ້ານະ? ຮະ? ໜັງກະຕິວບໍ່ຖືກໜ້າຜາກເປັນແປ້ວນີ້? ອັນຫຍັງນະ? ແມ່ນຫຍັງຖືກ? ຢາງ. ຢາງ ຢາງຈູດໄຟນີ້ບໍ? ໂດຍ. ຮ້ອນໆນີ້ມັນຖືກນັ້ນນະ. ອ້າວ ປ້າ ອັນນັ້ນມັນກະດິນ ຊິດບໍ່ ແລ່ນພົງໃສ່. ໂອ້ໂຫ ດີແລ້ວບໍ່ຖືກຕານັ້ນຫຼາຍ ຄັນຖືກຕາເຈົ້ານັ້ນພໍແຮງ ເປັນແປ້ວເລີຍບາດນີ້ຕິ. ແຕ່ກ່ອນມັນຄ່ອຍລ້າງ ຄ່ອຍລ້າງກໍບໍ່ອອກ. ເອີ ມັນບໍ່ອອກແລ້ວ ແລ້ວດຽວມັນກະຈາງ ດຽວໃຫຍ່ເປັນສາວອີກຈັກໜ້ອຍມັນກະຈາງແຫຼະ. ໂອ້ຍ 3 ເດືອນນີ້ມັນດີນີ້ ຈົນຈະແຕກນີ້ ມັນຕົກແຕ່ເຮືອນ. ບໍ່ ໂດຍ ບໍ່ລະ ນີ້ຈົນຢາກແຕກ ມັນມີນີ້ ຈັກມັນເປັນຫຍັງ ແບບປາກ ນີ້ມັນເປັນແບບນີ້ ຊ່ຳນີ້ ມັນຫຍັງ ມັນບວມ. ໂດຍ ໜ້າບວມບໍ່? ບໍ່ ມັນຕົກແຕ່ເຮືອນລະ ມັນຊ່ຳນີ້ ໜ້າມັນ. ໂອ້ ບໍ່ລະ ຕົກເຮືອນ ຕົກແຕ່ເຮືອນແມ່ເຖົ້າ ຕົກເຮືອນແມ່ເຖົ້າ ແລ້ວບັດນີ້ມັນຄ້າງໄຂ່ບໍ່? ປາກຂ້ອຍໝົດບາກບັດນີ້ ປາກບວມ. ໂດຍ ປາດໂທ້ ອ້າວ ສາວກຸງມີນະ ຢ້ານເລີຍ ຈະຢູ່ແຕ່ໃນຫ້ອງ. ແມ່ກັບກຸງມີເວົ້າລາວຕາຍແລ້ວ ເຂົາປົບ ກຸງມີມັນຢ້ານ. ນ້ອງລ້ຽງຕົກເຮືອນ ນ້ອງເຈດີຕົກເຮືອນນີ້. ໂດຍ ທາງນ້ອງກອງມີຄິດວ່າຫຼານນີ້ຕາຍແລ້ວ. ໂດຍ ມັນປົບ ມັນຢ້ານ ໜີເລີຍ. ໂດຍ ແມ່ເຂົາບັກໄກ່ກັບໜີເລີຍ. ເອີ ບໍ່ລະ ເຈົ້າເຮັດແນວໃດຈັ່ງຕົກ ຄືຕົກຄັກຕົກແນ່? ຂ້ອຍເຮັດແບບນີ້ ນະ ຂ້ອຍວ່າຊິເບິ່ງຄົນໃນລຸ່ມແບບນີ້. ເອີ ວ່າກຳລັງສ່ອງ ກຳລັງສ່ອງເບິ່ງຄົນບໍ່? ໂດຍ ແລ້ວຫົວຄິດລົງເລີຍບໍ່? ປາດໂທ້ ບໍ່ນັ້ນ ບໍ່ ຄັກແນ່ອີ່ຫຼີຊະເນາະເຈົ້າກະ. ໂອ້ຍ ດີແລ້ວເນາະ ບໍ່ນັ້ນ ແຕ່ກ່ອນນະ ກົກມາກົບຂ້ອຍຕົກແຕ່ນີ້ແຕ່ ຮະ? ແຕ່ກ່ອນຂ້ອຍຍັງນ້ອຍນະ ກົກມາກົບບ່ອນນີ້ນະ. ຕົກກົກຫຍັງນະ? ກົກມາກົບ ກົກໝາກຕະກົບ. ສ່ຳນາງນ້ອຍໆນີ້ຕົກບ່ອນກົກໝາກມ່ວງນີ້ ເຕັມມາໂລມໝາກມ່ວງ ມັນບໍ່ໄດ້ກິນນີ້ ຈົນແຂນມັນຈົນຫັກ ຈົນ ຂ້ອຍອົດອີ່ຫຍັງ ຂ້ອຍກໍໝາກມ່ວງນະ ຂ້ອຍບໍ່ໄດ້ກິນອີ່ຫຍັງເລີຍ. ນີ້ ໂດຍ ເຂົາໃສ່ເຫຼັກ ເບິ່ງໄດ້ ໃສ່ເບິ່ງຫັ້ນລະ ນີ້ເປັນແປ້ວນີ້. ໂອ້ ບ່ອນຂໍ້ຕໍ່ນີ້ ແຂນເຈົ້າຫັກຊັ້ນບໍ່? ໂດຍ ຕົກກົກໝາກມ່ວງ. ມັນຂຶ້ນ ຂ້ອຍພອດແລ້ວບ່ອນນັ້ນ. ເອີ ຈັກ ອັນທີ່ວ່າເກີດອຸບັດຕິເຫດນີ້ ຕອນຈັກປີ? ໄດ້ລະ 5 ປີ. ຊ່ວງ 5 ປີ. ໂດຍ ລົງໄປຮັກສາຢູ່ສະຫວັນພຸ້ນບໍ່ນີ້? ໂດຍ ລົງໄປລາມເຫຼັກ. ໂດຍ ລາມເຫຼັກໃສ່ແຂນນີ້. ໂດຍ ເຂົາໃສ່ແລ້ວ ແລ້ວເຂົາໃສ່ແລ້ວເຂົາເອົາອອກ. ໂອ້ຍ ເອົາອອກແລ້ວຂ້ອຍຈະຫາຍ. ບໍ່ ປະມານຈັກເດືອນ ຈັກປີລະ? ສາມເທື່ອໄປລົງສະຫວັນ. ເອີ ຈັກປີເພິ່ນເອົາເຫຼັກອອກ? ຈັກປີ ໄດ້ 2 ອາທິດກໍເຂົາອອກແຫຼະ. 2 ອາທິດແລ້ວເພິ່ນເອົາເຫຼັກອອກ. ໂດຍ ເອີ ບັດເອົາອອກນີ້ເດ້ ເຈັບ ຍັງແບບນີ້ນະ ໄປເປົ່າອີກ ໄປເປົ່ານັ້ນ ເປົ່າອີກ ເປົ່ານຳ. ໂດຍ ຄັນເປົ່າກະຂຸດແຫຼະແຂນມັນ. ນີ້ກະໄປສະຫວັນເຂົາໃສ່ຫຍັງ ມັນບໍ່ໄດ້ຂຸດ. ໂອ້ ມີແຕ່ຊີ້ນນີ້ແຫຼະຂ້າງ ກະດູກກະເບື້ອງນີ້ ນີ້ກະເບື້ອງນີ້. ມືຂ້ອຍຈົນແບບນີ້ ໄປແນວນັ້ນເລີຍ ມືຂ້ອຍຈົນແບບນີ້ ແມ່ເຖົ້າເຮັດແບບນີ້ໜຶ່ງ ຊ່ອງນີ້ໄດ້ເລີຍ. ມີແຕ່ຊີ້ນນັ້ນແຫຼະຂ້າງ. ເອີ ຕະ ນີ້ຮູບຫຍັງ ບໍ່? ໂດຍ ຮູບທີ່ແຂນເພິ່ນຫັກນີ້ເດ້. ໂດຍ ຍັງ ເອີ ບໍ່ແລ້ວເອົາມາໃຫ້ເຮົາເບິ່ງແດ່ເດີ ບໍ່ແລ້ວເດີ. ໂດຍ ເອີ ບັດແລ້ວຈັ່ງເອົາມາໃຫ້ເຮົາເບິ່ງ. ຢູ່ເຮືອນແມ່ເຖົ້າ ຢູ່ເຮືອນແມ່ເຖົ້າ. ໂອ້ຍ ມັນເຈັບບໍ່ລະດຽວນີ້? ເຈັບຢູ່ບໍ່ດຽວຕອນນີ້? ມັນສຽວຢູ່ບໍ່ ເວລາເຮົາພັບຂຶ້ນພັບລົງນະ? ເອີ ເຈັບ ເຈັບຢູ່ບໍ່? ບໍ່ເຈັບ. ໂດຍ ອ້າວ ໂອ້ຍ ຢາບັກລີລາ ເຂົາໃຫ້ກິນນະ. ຮະ? ຢານະ ມັນໄປຖ່າຍເບົາຈົນມັນຢາກຕາຍ. ບໍ່? ຂ້ອຍຈົນນ້ຳຕາໄຫຼເອີຍ. ເອີ ດູໂຕນລູກ. ໂດຍ ປົກກະຕິແຫຼະເນາະ ແຕ່ມັນບໍ່ໄດ້ໄຫ້ ໄຫ້ບໍ່ໄດ້ປານໃດ ບັດເຂົາໃສ່ຫຍັງຢູ່ບ່ອນຍ່ຽວ ເອີຍ ມັນຢາກຕາຍເລີຍ. ເຈັບ. ໂດຍ ມັນເຈັບ ເກືອບຕາຍມັນ. ໂອ້ ສອງເທື່ອແຫຼະ ມັນເກືອບຕາຍ. ຕົກເຮືອນຄັ້ງໜຶ່ງ. ໂດຍ ຕົກກົກໝາກມ່ວງແຂນຫັກ. ໂດຍ ຕົກກົກໝາກຕະກົບຄັ້ງໜຶ່ງ ລວມແລ້ວສາມຄັ້ງບໍ່ນີ້? ບໍ່ລະ? ໂດຍ ຕົກໝາກກົບໃຫ້ມັນຍັງນ້ອຍ. ຕົກກົກ ຕົກກົກຫຍັງ? ກົກ ກົກໝາກຕະກົບ. ຕົກກົກໝາກຕະກົບນັ້ນຢູ່ນີ້. ໂດຍ ຕົກກົກໝາກຕະກົບເທື່ອໜຶ່ງ ຕົກຕົ້ນກົກໝາກມ່ວງເທື່ອໜຶ່ງ ຄັນມັນເຈັບ ຕົກເຮືອນຄັ້ງໜຶ່ງ ເກີດອຸບັດຕິເຫດສາມຄັ້ງ. ໂດຍ ຄັນມັນເຈັບເລັກໆນ້ອຍໆບໍ່ໄດ້ນັບ ແຕ່ມັນໜັກຈົນໜັກ ມັນ ຕົກແຕ່ນີ້ກໍຕົກແຕ່ເຮືອນ ຈົນໜັກ ເກືອບຕາຍແຫຼະ ຕົກແຕ່ເຮືອນ ເບິ່ງນີ້ ເຂົາແມ່ມາກາຍຈົນນີ້ ມືຂ້ອຍຕົກ ຂ້ອຍຕົກແຕ່ເຮືອນນັ້ນ ມືຂ້ອຍບວມ ມັນຍ່າງ ຂໍ້ກະດຸຍ ຂໍ້ມືບວມ ໂດຍ ນີ້ຂ້າງໃນ ນີ້ຈະແຕກນີ້ ມືບວມ ມືນີ້ ມືກະມັນນັ້ນ ມັນ ມືກະມັນບໍ່ໄດ້ຫັກແບບ ມັນບວມ ໂດຍ ມັນໄຂ່ເນາະ ໂດຍ ເຮົາຕົກ ລະຫວ່າງຕົກເຮືອນກັບຕົກອັນກົກໝາກມ່ວງແຂນຫັກນີ້ ໂຕໃດຕົກກ່ອນ? ຕົກເຮືອນກ່ອນບໍ່? ຕົກນີ້ກ່ອນ ໄມ້ກ່ອນ ຕົກກົກ ອັນນີ້ກະຕິກ ບໍ່ຮອດປີນີ້ມັນຕົກນີ້ ຍັງບໍ່ຮອດປີ ໂອ້ຍ ກະບາບກະເບາະຫຼ້າເອີຍ ມັນໜັກແຫຼະ ໂອ້ ກໍໃຫ້ມັນກິນນ້ຳເກືອ ເວົ້າຂໍໂທດນຳພີ່ນ້ອງເອີຍ ແບບ ຖ້າວ່າຄືທາງພາສາບ້ານເຮົາເນາະ ຖ້າວ່າໜັກຂະໜາດນີ້ ລຸ້ນກິນນ້ຳເກືອ ກິນ ຍ່ຽວ ນ້ຳຍ່ຽວ ກິນຢູ່ບໍ່? ເຄີຍຢູ່ບໍ່ ຕົກກົກໄມ້ກິນນ້ຳຍ່ຽວ? ບໍ່ເຄີຍ ມັນບໍ່ໄດ້ກິນ ແຕ່ໄດ້ຍິນຢູ່ເຂົາວ່າກິນຍ່ຽວ ມັນແກ້ເດ້ ມັນບໍ່ໄດ້ກິນ ພາສາບ້ານເຮົາກໍເວົ້າ ເຂົາວ່າແບບຕົກໜັກຂະໜາດນີ້ ຄືວ່າຕາຍຄືນຫັ້ນນະ ເວົ້າຂໍໂທດນຳພີ່ນ້ອງ ໂດຍ ທາງເຮົາຊິຈັ່ງຊັ້ນໄດ໋ ແຕ່ວ່າອັນນີ້ກໍ ໂອ້ ຖືວ່າສຸດຍອດແລ້ວອັນນີ້ ຢູ່ສະຫວັນນັ້ນນະ ຢູ່ ນັ້ນແຕ່ກິນກົກແຕ່ກົກ ກົກແຕ່ກົກໝາກມ່ວງນະ ກົກແຕ່ກົກໝາກມ່ວງນະ ກະໂຕລາວນະ ຄ້າງຢູ່ ຄ້າງຢູ່ກົກລຳໄຍ ຈຶ່ງນັ້ນຈຶ່ງຕົກ ຕົກໃນດິນ ຄັກແນ່ເດ້ ເຈົ້າເນາະ ບໍ່ ແຄມເປເຂົາວ່າບໍ່ໄດ້ເວົ້າດອກ ມັນດີ ດີກະແຄມເປນີ້ດີດອກ ກໍຄືເກົ່າ ມື້ນັ້ນນະ ແຕ່ຍິງຕົກແຕ່ກົກອັນນັ້ນ ຕົວມັນຈົນ 2 ປີເດ້ນ້ອງ ຢູ່ລຳບາກນຳມັນ ຈົນບໍ່ໄດ້ນອນບໍ່ໄດ້ຫຍັງເລີຍ ຢູ່ສະຫວັນຄືກັນ ຢູ່ເຮືອນກໍຄືກັນ ບັດເອົາ ໂທດເຫຼັກນະ ຄືບໍ່ໄດ້ໃຊ້ ບໍ່ໄດ້ໃຊ້ຊາ ເອົາໄປຫຍັງກະ ເອີຍ ເອົາໄປຫຍັງກະ ແບບນີ້ຄືເຂົາ ເພິ່ນລາວເວົ້າແບບນີ້ ຕົ້ມນ້ຳ ຫົ່ມ ໂດຍ ຫົ່ມມັນກໍບໍ່ໄດ້ນອນກາງຄືນ ຈົນ 2 ປີມານີ້ ໄດ້ຍິນຄືວ່າພໍ່ນັ້ນນະ ພໍ່ເຖົ້ານັ້ນນະ ບໍ່ແມ່ນມັນເບົາ ມັນ ແລ້ວລາວບໍ່ຢາກຖອດເຫຼັກ ແລ້ວລາວຢ້ານຄືກັນ ຢ້ານຄືກັນ ລາວເອົາໄວ້ຕະຫຼອດ ຕຳຫຼວດເຂົາວ່າຖອດເຫຼັກ ເບິ່ງຂ້ອຍກະເຖົ້າແດ່ ອ້າຍນີ້ກະບໍ່ໄດ້ຖອດ ມັນເວົ້າ ຢູ່ເລີຍ ຖອດກະເຈັບ ມັນເວົ້າ ຢ່າລູກຂ້ອຍໃຫ້ກະແຕກ ລູກຂ້ອຍຖອດ ເຂົາໃຊ້ເຫຼັກນະ ສັກຢາສະຫຼົບ ແຕ່ຕອນເຂົາບໍ່ໄດ້ ຕອນເຂົາຖອດນະ ຈົນເປັນ ຈົນຈັກໄຫ້ຍ້ອນ ເນາະເຮີ້ຍ ເອົາ ຖືວ່າຫາຍດີແລ້ວກໍສາທຸແລ້ວລະ ບໍ່ເປັນຫຍັງກໍໄດ້ເນາະ ໂດຍ ໂອເຄ ພີ່ນ້ອງເອີຍເນາະ ກະພໍດີທາງບ່າວຕູນໄດ້ຊື້ຫວດມາໃຫ້ ແລ້ວກະພໍດີທາງແມ່ນ້ອງໃຈດີໄດ້ເລົ່າເຫດການທີ່ເກີດຂຶ້ນກັບນ້ອງເພິ່ນ ເຊິ່ງທາງບ່າວຕູນກໍບໍ່ເຄີຍຮູ້ມາກ່ອນວ່ານ້ອງເພິ່ນແຂນຫັກ ບໍ່ຮູ້ອີ່ຫຼີ ຫາກໍໄດ້ຍິນແຕ່ ໂດຍ ໄດ້ຍິນຈາກປາກທັງອັນແມ່ນ້ອງໃຈດີກັບນ້ອງໃຈດີເວົ້າສູ່ຟັງນີ້ເນາະ ຊ່ວງນັ້ນກະເຂົາຊ່ວຍເຫຼືອແດ່ຊ່ວງນັ້ນ ເຂົາເຫັນຊ່ວງນີ້ ໂອ້ ຕາຍເລີຍ ບໍ່ມີເງິນ ເນາະ ຊ່ວງນັ້ນຂາຍໜ້າເຂົາ ສ່ວນຫຼາຍເຂົາໃຫ້ແຫຼະ ໃຫ້ແດ່ ເຂົາຊ່ວຍເຫຼືອແດ່ ເອົາ ຈັ່ງໃດກະ ທຳມະດາ ໂດຍ ເສຍພໍເອົານະ ເສຍເງິນຈ້າງລົດກະເສຍກະທຳມະດາ ບໍ່ຄືດຽວນີ້ ອໍ ແມ່ນ ຄືດຽວນີ້ມັນມີຫຍັງກະແພງເນາະ ໂດຍ ປົກກະຕິແຫຼະອັນນີ້ ເອົາ ໂອເຄ ຊັ້ນພີ່ນ້ອງເອີຍ ດຽວນ້ອງເພິ່ນຊິໄປຮ່ຳໄປຮຽນ ດຽວມັນຊິບໍ່ທ່ວງບໍ່ທັນເນາະ ໂດຍ ມີແຕ່ວ່າທາງບ່າວຕູນກໍຊິໄດ້ຂໍຈົບຄລິບກ່ອນບາດນີ້ເນາະ ເອົາ ຈັ່ງໃດກໍຕັ້ງໃຈຮຽນເດີຫຼ້າເດີ ຕັ້ງໃຈຮຽນເດີ ໂອເຄ ເອົາ ສຳບາຍດີປ້າລຸງກ່ອນ ສຳບາຍດີ ສຳບາຍດີເດີເອື້ອຍເດີ ໂອເຄ ມາ ເອົາຕຶ້ມລະເບົາ ຕຶ້ມໜ້ອຍ ໂອເຄ ໄປ ມີແຕ່ໃຫ້ນ້ອງເພິ່ນໄປຮຽນຊະ ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ ນີ້ ຄັກແລ້ວບາດນີ້ເນາະ ຈົນໄດ້ໄປຢືມເອົາຂອງສາວດອກແຄເນາະ ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງ ສະບາຍດີເດີ.